ສະບາຍດີ, ມື້ນີ້ເນາະ ຂ້າພະເຈົ້າຈະມາແບ່ງປັນບົດຮຽນລາຄາແພງ ເຊິ່ງເປັນສິ່ງທີ່ບໍ່ມີສອນໃນວິທະຍາໄລເນາະ ຫຼື ມະຫາໄລ, ແຕ່ເປັນບົດຮຽນທີ່ຂ້າພະເຈົ້າໄດ້ຟັງ, ໄດ້ຮຽນ, ໄດ້ອ່ານຈາກຜູ້ທີ່ເຂົາປະສົບຜົນສຳເລັດໃນຊີວິດ, ແລ້ວຂ້າພະເຈົ້າເອງກະໄດ້ນຳເອົາມຸມມອງແນວຄິດ ບົດຮຽນເຫຼົ່ານີ້ມາປັບໃຊ້ກັບຊີວິດຕົວເອງ, ກໍເລີຍເຮັດໃຫ້ເກີດຜົນລັບທີ່ແຕກຕ່າງຈາກຊີວິດເກົ່າເນາະ. ຊີວິດປະສົບຜົນສຳເລັດມາໄດ້ລະດັບໜຶ່ງ, ກໍເລີຍຢາກຈະມາແບ່ງປັນ. ຂ້າພະເຈົ້າເຊື່ອວ່າຫຼາຍຄົນອາດຈະບໍ່ເຄີຍຮູ້ຊ້ຳວ່າມື້ນີ້ການທີ່ເຮົາຢາກປະສົບຜົນສຳເລັດ, ເຮົາຄວນທີ່ຈະຕ້ອງເຮັດຫຍັງ ແລະ ເຮັດແບບໃດເນາະ. ມື້ນີ້ຂ້າພະເຈົ້າຈະອະທິບາຍຜ່ານເຈ້ຍ A4 ໃບນີ້ເລີຍ. ເຊື່ອແນ່ວ່າທຸກຄົນ, ບໍ່ວ່າເຮົາຈະເຮັດວຽກຫຍັງກໍແລ້ວແຕ່, ທຸກຄົນລ້ວນແລ້ວແຕ່ມີເປົ້າໝາຍ, ມີຄວາມຝັນ, ຢາກຈະໃຫ້ຕອບໂຈດ ຫຼື ເອີ້ນວ່າເຮັດໃຫ້ຄຸນນະພາບຊີວິດຂອງເຮົາດີຂຶ້ນນັ້ນເອງ. ບໍ່ມີໃຜປະຕິເສດເລື່ອງນີ້. ແລ້ວມື້ນີ້ຄຳຖາມວ່າມັນຈະດີຂຶ້ນໄດ້ແບບໃດ? ດຽວເຮົາໄປເບິ່ງກັນເລີຍເນາະທຸກທ່ານ. ເຊື່ອແນ່ວ່າມື້ນີ້ທ່ານເອງຕ້ອງການສິ່ງໜຶ່ງທີ່ຄົນເຮົາປະຕິເສດບໍ່ໄດ້ເລີຍ ກໍຄືຄວາມສຸກ, ແມ່ນບໍ່ທຸກທ່ານ? ນະ ຄວາມສຸກໃນຊີວິດ. ແຕ່ຫຼາຍຄົນອາດຈະໃຫ້ນິຍາມຂອງຄຳວ່າຄວາມສຸກທີ່ບໍ່ຄືກັນ. ແຕ່ມື້ນີ້ອາລິນຂໍແນະນຳ ຫຼືວ່າເວົ້າຄວາມສຸກຜ່ານມຸມມອງຂອງຊີວິດ ຫຼື ຄົນທີ່ປະສົບຜົນສຳເລັດລະກັນນະ. ເຊິ່ງຄວາມສຸກມັນຈະເກີດກໍຕໍ່ເມື່ອຄວາມຝັນຂອງເຮົາເປັນຈິງນັ້ນເອງເນາະ. ຖາມວ່າຄວາມຝັນຂອງເຮົາມີຫຍັງແດ່? ຄືໜຶ່ງເລີຍ ຄືການທີ່ເຮົາເຮັດວຽກຫຍັງກໍແລ້ວແຕ່ ທຸກຄົນຕ້ອງການເງິນແມ່ນບໍ່? ນະ ຖ້າຄວາມຝັນເຮົາຢາກມີເງິນຫຼາຍ ແລະ ເຮົາສາມາດສ້າງເງິນໄດ້ຫຼາຍຕາມທີ່ເຮົາຝັນ ກໍຄືຄວາມສຸກອີກແບບໜຶ່ງທີ່ເຮົາສາມາດບັນລຸ. ເຮົາມາສັງເກດວ່າຄົນທີ່ມີເງິນຫຼາຍຊິມີຄຸນນະພາບຊີວິດທີ່ດີ, ບໍ່ວ່າຊິເປັນເຄື່ອງນຸ່ງຫົ່ມ, ລົດທີ່ຂີ່ເນາະ, ເຮືອນທີ່ຢູ່ ຫຼືວ່າທຸກສິ່ງທຸກຢ່າງຈະອຳນວຍຄວາມສະດວກກວ່າຄົນທີ່ບໍ່ມີເງິນ. ສະນັ້ນຄືເງິນເປັນອົງປະກອບຢ່າງໜຶ່ງຂອງຄວາມສຸກເນາະ. ສອງຄືມີເວລາ, ຖ້າມີເງິນແລະຖ້າຂາດເວລາ ບໍ່ໄດ້ໄປໃສເລີຍເນາະ, ເງິນກໍບໍ່ມີຄວາມໝາຍ ເພາະບໍ່ມີໂອກາດໄດ້ໃຊ້. ມີເງິນ ບໍ່ມີເວລາຮອດຊິຫວີຜົມ, ບໍ່ມີເວລາຮອດຊິກິນເຂົ້າ. ຄຳຖາມຄືເງິນຈະເອົາມາເຮັດຫຍັງເນາະ? ຕ້ອງມີເວລາ. ແລ້ວຂໍ້ທີສາມກໍຄື ມີເງິນມີເວລາຕອນສຸຂະພາບແຂງແຮງ, ບໍ່ແມ່ນມີແລະປ່ວຍເປັນມະເຮັງຂັ້ນສຸດທ້າຍ, ເງິນກໍຄົງຈະບໍ່ມີຄວາມໝາຍເນາະ. ຕໍ່ໃຫ້ມີໂອກາດໄປທ່ຽວ ແຕ່ຮ່າງກາຍກໍໄປບໍ່ໄດ້ ກໍບໍ່ມີຄວາມໝາຍ, ກໍຕ້ອງມີສຸຂະພາບແຂງແຮງ. ສາມຢ່າງນີ້ ຖ້າວ່າຜູ້ໃດມີ ຫຼື ເຮົາສາມາດ ບໍ່ແມ່ນເຮົາສາມາດເນາະ, ຖ້າຫາກເຮົາໄດ້ສາມຢ່າງໃນເວລາດຽວກັນ ມັນຈະເກີດຄຳວ່າຄວາມສຸກແບບ 100% ເນາະ ຫຼື ຄຸນນະພາບຊີວິດທີ່ດີ. ແຕ່ມື້ນີ້ເຮົາຈະສັງເກດເຫັນຄວາມເປັນຈິງແລ້ວ ໃນສັງຄົມເຮົາຈະສັງເກດເຫັນຄົນຢູ່ສາມກຸ່ມດ້ວຍກັນ. ກຸ່ມທີໜຶ່ງຄືກຸ່ມຄົນທີ່ມີເງິນນະ ແຕ່ບໍ່ມີເວລາ. ເຮົາຈະເບິ່ງຈາກສັງຄົມເປັນຈິງເລີຍເນາະ. ກຸ່ມທີໜຶ່ງມີເງິນແຕ່ບໍ່ມີເວລາ. ບາງຄົນ ກຸ່ມທີສອງກໍຄື ມີເວລາໄປໃສກໍໄດ້ ແຕ່ກັບບໍ່ມີເງິນ. ແລະ ກຸ່ມທີສາມຄືກຸ່ມຄົນທີ່ມີເງິນ ແລະ ມີເວລາ, ມີຄວາມສຸກ, ຢາກໄປໃສກໍໄດ້ໄປ, ຢາກຈ່າຍ, ມີເງິນ ແລະ ສາມາດຊັບພອດໃນສິ່ງທີ່ຕົວເອງຕ້ອງການໄດ້, ມີໂອກາດເດີນທາງທ່ອງທ່ຽວ. ເຮົາກໍອາດຈະເຫັນມີເຮືອນຫຼັງໃຫຍ່, ມີລົດຄັນຫຼູ ແລະ ໄປທ່ຽວຕ່າງປະເທດທຸກປີ. ຖ້າທ່ານເລືອກໄດ້ ທ່ານຢາກເປັນຄົນກຸ່ມໃດ? ສ່ວນຕົວຂ້າພະເຈົ້າ ແນ່ນອນ ຖ້າວ່າມີຄົນສາມກຸ່ມ ຖ້າເຮົາເລືອກໄດ້ ຢາກເປັນກຸ່ມທີສາມ. ແຕ່ມື້ນີ້ທ່ານຮູ້ບໍ່ວ່າ ການທີ່ເຮົາຈະເປັນກຸ່ມທີສາມໄດ້ ເຮົາຕ້ອງເຮັດຫຍັງ ແລະ ເຮັດແບບໃດ? ຖ້າຫາກເຮົາເປັນຄົນທີ່ຕ້ອງການຢາກຈະມີທັງເງິນ ແລະ ເວລາ, ໃຫ້ເຮົາໄປສັງເກດເບິ່ງວ່າຄົນທີ່ເຂົາມີທັງເງິນ ແລະ ເວລາ ເຂົາເຮັດຫຍັງນະ? ເຂົາຫາເງິນແບບໃດ? ເຂົາສ້າງລາຍໄດ້ແບບໃດ? ອັນນີ້ຄືສິ່ງໜຶ່ງທີ່ເຮົາຈະຕ້ອງໄດ້ຮູ້ເນາະ. ເຊິ່ງຄວາມເປັນຈິງລະນະ ຢາກໃຫ້ທຸກທ່ານຮູ້ເລີຍວ່າມື້ນີ້ ການທີ່ເຮົາຈະເປັນຄົນໜຶ່ງທີ່ມີໄດ້ທັງເງິນ ແລະ ເວລານີ້ ມັນຂຶ້ນກັບວ່າວຽກທີ່ເຮົາເຮັດສາມາດຕອບໂຈດໄດ້ບໍ່ນະ. ເຊິ່ງມື້ນີ້ ສິ່ງທີ່ຢາກຈະບອກໃຫ້ທຸກທ່ານຮູ້ໄດ້ເລີຍວ່າ ການສ້າງລາຍໄດ້ ຫຼື ວຽກນີ້ ມີຢູ່ສອງຮູບແບບເນາະ, ສອງຮູບແບບ, ສອງແບບ ຫຼື ສອງວິທີໃນການສ້າງເງິນ. ແລະ ເຮົາຈະໄປຮູ້ວ່າມື້ນີ້ຄົນທີ່ເຂົາລວຍ ຫຼື ເປັນເສດຖີ ມີທັງເງິນເວລາ ເຂົາສ້າງລາຍໄດ້ແບບໃດເນາະ. ສອງຮູບແບບດ້ວຍກັນ. ຖ້າທ່ານຮູ້ເລື່ອງນີ້ ທ່ານຈຶ່ງໄປເລືອກວ່າ ຖ້າມື້ນີ້ທ່ານ ຈິງໆ ທຸກອາຊີບດີເບິດ ແຕ່ພຽງແຕ່ວ່າໂຈດຂອງທ່ານ ທ່ານຕ້ອງການເປັນຄົນກຸ່ມໃດເທົ່ານັ້ນເອງ. ມາເບິ່ງເລີຍວ່າ ອາລິງຈະຂໍອະທິບາຍກ່ຽວກັບການສ້າງລາຍໄດ້ຮູບແບບປະເພດທີໜຶ່ງເນາະ. ຮູບແບບທີໜຶ່ງ ຄືການສ້າງລາຍໄດ້ທີ່ຕ້ອງໃຊ້ເອົາແຮງບວກເວລາ ເພື່ອໄປສ້າງເງິນນະ. ອັນນີ້ຄືຮູບແບບການສ້າງລາຍໄດ້ປະເພດທີໜຶ່ງ. ຕອນທີ່ແຮງເຮົາມີ ເວລາໄປເຮັດວຽກໄດ້ ເງິນເຮົາກໍຈະມີ. ອາຊີບໃດກໍແລ້ວແຕ່ທີ່ຕ້ອງໃຊ້ຕົວເອງໄປ ແລະ ມີເວລາໄປເຮັດ ເງິນຈັ່ງມາ. ເຂົາເອີ້ນວ່າ ອັນນີ້ຄືຮູບແບບຂອງການສ້າງເງິນປະເພດທີໜຶ່ງ ແລະ ອາລິງເອງກໍເປັນຄົນທີ່ເອົາແຮງແລກເງິນຄືກັນນະ. ເພາະວ່າເຮົາບໍ່ໄດ້ມີຊັບສິນຫຍັງມາ ເຮົາກໍຕ້ອງເອົາແຮງ ເອົາເວລາ ເອົາຄວາມຮູ້ເຮົາໄປເຮັດວຽກ ເພື່ອເອົາເງິນມາຫາລ້ຽງຕົວເອງເນາະ ເຊິ່ງເປັນອາຊີບທີ່ດີນະ. ແຕ່ໃນຈຸດນີ້ເອງເນາະ ຄວາມສ່ຽງບໍ່ໄດ້ຢູ່ທີ່ຕອນເຮົາມີແຮງ ແຕ່ມັນຈະສ່ຽງຕອນທີ່ແຮງເຮົາເບິດ. ເວົ້າເລື່ອງຮ່າງກາຍຂອງມະນຸດ ມື້ໜຶ່ງເຮົາກໍຕ້ອງມີເຈັບ ມີໄຂ້ ມີປ່ວຍເນາະ ມື້ໜຶ່ງເຮົາກໍຕ້ອງມີອາຍຸສັງຂານທີ່ເພີ່ມຂຶ້ນເນາະ. ຖ້າມື້ນີ້ອາຍຸເຮົາ 20 ປີ ເຮົາອາດຈະຍັງແຂງແຮງ ກໍອາດຈະບໍ່ມີບັນຫາ ແຕ່ວ່າສັງຂານມື້ໜຶ່ງກໍຕ້ອງເພີ່ມຂຶ້ນ ອາຍຸເພີ່ມຂຶ້ນ. ຖ້າວ່າອາຍຸເຮົາ 60 ປີ ແຮງຂອງເຮົາອາດຈະໝົດ ແຮງໝົດ ແລ້ວແຮງໝົດ ລາຍໄດ້ຂອງເຮົາເດ ລາຍຮັບຂອງເຮົາກໍຈະໝົດຄືກັນ ເພາະເຮົາໄປເຮັດວຽກບໍ່ໄດ້. ຂະນະທີ່ລາຍຮັບໝົດ ສິ່ງໜຶ່ງທີ່ຈະເກີດວິກິດກັບການທີ່ເຮົາໃຊ້ແຮງແລກເງິນກໍຄືວ່າ ຕອນບໍ່ມີເງິນ ຫາເງິນບໍ່ໄດ້ ແຕ່ລາຍຈ່າຍພັດເພີ່ມ. ເພາະມີລູກຕ້ອງດູແລ ຄ່ານ້ຳ ຄ່າໄຟ ຄ່າ ຮ່າງກາຍເຮົາເຈັບປວດອອດໆແອດໆ. ອັນນີ້ຄືຖ້າວ່າເຮົາຫາເງິນດ້ວຍຮູບແບບທີໜຶ່ງ ເຮົາກໍຈະເປັນລັກສະນະແບບນີ້ເນາະ ການເອົາແຮງແລກເງິນກໍຈະເປັນລັກສະນະແບບນີ້ ເຊິ່ງເຮົາຈະປະຕິເສດບໍ່ໄດ້ ເພາະວ່າເງິນມາຕາມແຮງ ແລະ ເວລາຂອງເຮົາເນາະ. ຄວາມສ່ຽງມັນກໍເກີດຕອນທີ່ເຮົາໄປເຮັດວຽກບໍ່ໄດ້ນັ້ນເອງນະ. ແລະ ການຫາເງິນແບບນີ້ນະ ເຮົາຈະສັງເກດເຫັນວ່າໃນ 100% ຂອງຄົນທົ່ວໂລກ ຈະມີຄົນຢູ່ 95% ທີ່ປະກອບອາຊີບ ຫຼືວ່າເຮັດວຽກດ້ວຍການເອົາແຮງແລກເງິນເນາະ. ເຊິ່ງວຽກປະເພດທີໜຶ່ງນີ້ ເພິ່ນເອີ້ນວ່າເປັນວຽກທີ່ຈະຕ້ອງແອັກທີບເນາະ ເປັນວຽກທີ່ຕ້ອງແອັກທີບອິນຄຳ ຕ້ອງເຮັດວຽກເງິນຈັ່ງມາ ຖ້າມື້ໃດຢຸດເຮັດເງິນກໍບໍ່ມາເນາະ ເປັນວຽກແອັກທີບອິນຄຳນະ. ເຮົາເປັນສາເຫດຂອງລາຍໄດ້ ເຮົາເປັນສາເຫດຂອງລາຍໄດ້. ແລ້ວຖ້າມື້ນີ້ ວິຖີຊີວິດຂອງຄົນທີ່ເອົາແຮງແລກເງິນກໍຄືວ່າ ຕົວຢ່າງ ມື້ນີ້ ຖ້າເຮົາເຮັດວຽກທີ່ເປັນປະເພດທີໜຶ່ງເນາະ ແອັກທີບອິນຄຳ ເອີ້ນວ່າ ຖ້າເສັ້ນນີ້ເປັນເສັ້ນຊີວິດຂອງເຮົາເນາະ 1 ຫາ 20 ປີນີ້ ອາດຈະຍັງບໍ່ທັນເດືອດຮ້ອນ ເພາະເປັນໄວເພິ່ງພາ ຍັງກິນ ຍັງໃຊ້ເງິນນຳພໍ່ແມ່ນະ. ແລ້ວເຊື່ອແນ່ວ່າຄົນລາວສ່ວນໃຫຍ່ກໍຈະເລີ່ມຕົ້ນສະຕາດຫາເງິນຢ່າງເຕັມຮູບແບບ ເລີ່ມຕົ້ນຈາກ 20 ຫາ 25 ປີ ເລີ່ມຈົບມະຫາໄລ ແລະ ກ້າວເຂົ້າໄປເຮັດວຽກ ປຶບ ເຮົາຈະສັງເກດເຫັນວ່າ ຄົນສ່ວນໃຫຍ່ໃຊ້ເວລາເລີ່ມຕົ້ນຫາເງິນ ຈົບມາໄປເຮັດວຽກຫາເງິນ ຫາຮອດ 30 ປີກໍບໍ່ສາມາດຢຸດພັກໄດ້ ເພາະຖ້າຢຸດປຶບ ເງິນກໍຢຸດນຳນະ. ເຮົາກໍຈະເຫັນນ້າບ່າວນ້າສາວ ເອື້ອຍອ້າຍເຮົາ ອາຍຸຮອດ 40 ປີ ແຕ່ກໍຍັງບໍ່ສາມາດຢຸດຫາເງິນໄດ້ ເພາະວ່າວຽກທີ່ເຮົາເຮັດເປັນວຽກທີ່ເອີ້ນວ່າຫາລ້ຽງຊີບເນາະ. ແລ້ວຫາໄປຮອດ 50 ປີ ສັງເກດເຫັນພໍ່ບາງຄົນ 50 ປີກໍຍັງຕ້ອງເຮັດວຽກໜັກ ເພາະຕ້ອງດູແລເຮົາ ມີພາລະຫຼາຍຢ່າງແມ່ນບໍ່? ບາງຄົນນະ ຫາຮອດ 60 ປີ ໂຊກດີມີລົດມີເຮືອນເນາະ ກະສຽນລະ ມີລົດມີເຮືອນ. ຄົນເຮົາສະເລ່ຍຮອດແຕ່ 65 ປີທຸກທ່ານ ກະເສຍຊີວິດລະ. ຖ້າວ່າໂຊກດີນະ ສຳເລັດໃນຊີວິດ ຫຼືວ່າສຳເລັດມີຖານະໝັ້ນຄົງຕອນ 60 ປີ ມີເວລາແຄ່ 5 ປີໄດ້ພັກຜ່ອນນະ. ເພາະຫຍັງ? ເພາະວ່າເຮົາເອົາເວລາແຕ່ 20 ປີ 50 ປີນີ້ໄປຫາເງິນ. ນີ້ແຫຼະເຂົາເອີ້ນວ່າວຽກ active income ເປັນວຽກທີ່ຈະຕ້ອງຫາເງິນຕະຫຼອດຊີວິດເນາະ, ຫາເງິນຕະຫຼອດຊີວິດ. ເອີ້ນວ່າເປັນວຽກທີ່ເຮັດໃຫ້ເຮົາເອງນີ້ໃຊ້ເວລາຫາເງິນດົນເກີນໄປ. ແຕ່ຖາມວ່າຈະເຮັດໃຫ້ເຮົາປະສົບຜົນສຳເລັດໃນຊີວິດໄດ້ບໍ່? ຖ້າການທີ່ເຮົາຍັງເປັນໃຊ້ແຮງຕົວເອງແລກກັບເງິນ ເຮົາຈະສຳເລັດຮອດຈຸດສູງສຸດໃນຊີວິດບໍ່ໄດ້ແນ່ນອນທຸກທ່ານ. ສະນັ້ນຄື ເຮົາຈະເຫັນຄົນ 95% ເປັນກຸ່ມຄົນຈົນຫາກຸ່ມຄົນຊົນຊັ້ນປານກາງ ທີ່ເລີ່ມມີຖານະແດ່. ແຕ່ຖາມວ່າມື້ນີ້ ຄົນກຸ່ມທີສາມ ເຂົາບໍ່ໄດ້ໃຊ້ຕົວເອງເອົາແຮງແລກເງິນຢ່າງດຽວ, ແຕ່ເຂົາມາສ້າງຮູບແບບປະເພດທີສອງ, ຮູບແບບການສ້າງລາຍໄດ້ແບບທີສອງ ຄືເຂົາເອົາເວລາ, ເອົາແຮງຂອງເຂົາສ່ວນໜຶ່ງ ແລະ ເວລາຂອງເຂົາສ່ວນໜຶ່ງ ແບ່ງມາສ້າງຊັບສິນທຸກທ່ານ, ແບ່ງມາສ້າງຊັບສິນ. ເພາະມື້ນີ້ເຮົາມາສັງເກດວ່າຜູ້ທີ່ລວຍ ແລະ ຜູ້ທີ່ມີເງິນໃຊ້ຕະຫຼອດ ຄືຄົນທີ່ມີຊັບສິນຫຼາຍນະ. ຖ້າອາໄສເອົາແຮງແລກກັບເງິນຢ່າງດຽວນີ້ ເຮົາປະໝາດກັບຊີວິດເກີນໄປ. ສະນັ້ນຄືມື້ນີ້ເຂົາມີມຸມມອງທີ່ວ່າ ເຂົາຕ້ອງສ້າງອີ່ຫຍັງຈັກຢ່າງມາຊັບພອດຕອນທີ່ແຮງເຂົາເບິດ ຫຼື ຕອນທີ່ເຂົາໄປທ່ຽວນະ. ມື້ນີ້ເຂົາແບ່ງເວລາສ່ວນໜຶ່ງກັບແຮງສ່ວນໜຶ່ງຂອງເຂົາເນາະ, ແຮງສ່ວນໜຶ່ງ ເວລາສ່ວນໜຶ່ງຂອງເຂົາ ອາດຈະໃຊ້ເວລາ 5 ປີໃນການສ້າງ ແລະ ກໍມີຊັບສິນທີ່ຫຼາຍພໍ, ແລ້ວຊັບສິນຈະໄປສ້າງເງິນແທນເຂົານະ. ມື້ໜຶ່ງຖ້າຊັບສິນເຂົາສ້າງເງິນໄດ້ຫຼາຍ, ເຂົາສາມາດຢຸດໃນການເຮັດວຽກ, ແຕ່ເງິນຂອງເຂົາຍັງມີຢູ່. ຢ່າງເຊັ່ນວ່າຄົນທີ່ເປັນເຈົ້າຂອງໂຮງແຮມເນາະ, ຄົນທີ່ເປັນເຈົ້າຂອງບໍລິສັດ ຢ່າງເຊັ່ນເບຍລາວ, ເຂົາມີຊັບສິນ ຕໍ່ໃຫ້ເຂົາບໍ່ເຮັດວຽກ, ເຂົາເອົາຈ້າງຄົນອື່ນໃສ່ລະບົບເຮັດວຽກແທນ, ເຂົາຈະມີເງິນເຂົ້າມາໂດຍທີ່ເຂົາບໍ່ຕ້ອງເຮັດວຽກ. ແລະ ຊັບສິນຈະມີຢູ່ສອງຮູບແບບດ້ວຍກັນເນາະ. ຊັບສິນທີໜຶ່ງຄືເປັນຊັບສິນທາງປັນຍາ, ອາດຈະເປັນໄອເດຍສ້າງສັນອີ່ຫຍັງຕ່າງໆໃນສ່ວນນີ້ ແລະ ຊັບສິນທີສອງຄືອາດຈະເປັນຕຶກອາຄານຂອງຫຍາບເນາະ ທີ່ເຮົາສາມາດຈັບໄດ້ບາຍໄດ້ໃນສ່ວນນີ້. ຢ່າງເຊັ່ນ ຖ້າໃຜມີດິນ ມີຕຶກ ມີໂຮງແຮມ ກໍສາມາດເປັນຊັບສິນໄດ້ ຢູ່ທີ່ວ່າເຮົາມີຫຍັງ. ແຕ່ການສ້າງຊັບສິນເທົ່ານັ້ນຈຶ່ງຈະເຮັດໃຫ້ເຮົາເປັນກຸ່ມຄົນທີສາມໄດ້ ຄືມີເງິນມີເວລາ. ແລ້ວມາເບິ່ງວ່າ ຖ້າວ່າເຮົາເປັນຄົນທີ່ສ້າງຊັບສິນ ເຮົາຈະມີຄຸນນະພາບຊີວິດໄດ້ເໜືອກວ່າຄົນທົ່ວໄປ. ອັນນີ້ຈະເປັນຊີວິດຂອງເຮົາ ເສັ້ນຊີວິດເນາະ. ຖ້າວ່າມື້ນີ້ນະ ທ່ານ 1 ຫາ 20 ປີຂອງຄົນທີ່ຢູ່ຟາກນີ້ນະ ເຂົາກໍຮຽນຄືກັນ, ແຕ່ຖ້າວ່າມື້ນີ້ເຂົາເລີ່ມສະຕາດຄິດໄດ້ວ່າ ອໍ ຢາກຈະປະສົບຜົນສຳເລັດແຫຼະ, ເຂົາຕ້ອງມາສ້າງຊັບສິນ, ຢາກຈະລ່ຳລວຍ. ເຂົາເລີ່ມຕົ້ນສ້າງຕົວເອງ ຫຼື ສ້າງຊັບສິນຕອນອາຍຸ 20 ປີ, ແຕ່ການສ້າງຊັບສິນນີ້ໃຊ້ເວລາພຽງແຕ່ 5 ປີທຸກທ່ານ. ພໍດີເຂົາອາຍຸຮອດ 25 ປີ ເຂົາສາມາດປະສົບຜົນສຳເລັດ. ໃນຊ່ວງເວລາ 20 ຫາ 25 ນີ້ ເຂົາຍອມເຮັດວຽກໜັກ, ເຂົາຍອມສະຫຼະຕົວເອງເນາະ ເພື່ອໄປສ້າງຄວາມຝັນ, ຍອມເຮັດວຽກໜັກ, ເຂົາທຸ່ມເທ ແລ້ວກໍຕໍ່ເນື່ອງຈິງຈັງເນາະ, ຕໍ່ເນື່ອງຈິງຈັງ. ແຕ່ເຊື່ອບໍ່ວ່າການສ້າງຊັບສິນຈິງໆ ຄູ່ມື້ນີ້ກໍຈະບໍ່ໄດ້ໃຊ້ເວລາຫຼາຍ, ອາດຈະ 5 ປີ 10 ປີເນາະ. ຖ້າເຮົາບໍ່ຮູ້ ເຮົາກໍສາມາດປຶກສາຄົນທີ່ເຂົາຮູ້ນະ. ຈາກມຸມມອງສ່ວນນີ້ເນາະ ເປັນສ່ວນໜຶ່ງທີ່ອາດຈະຍັງບໍ່ທັນແມ່ນບົດຮຽນທັງໝົດ, ແຕ່ໃຫ້ທຸກທ່ານມາຄິດວ່າ ມື້ນີ້ຢາກໃຫ້ທຸກຄົນໄດ້ຮູ້ວ່າ ຖ້າເຮົາຢາກຈະມີເງິນມີເວລາ ແລະ ມີຊີວິດທີ່ປະສົບຜົນສຳເລັດ ຈະຕ້ອງສ້າງຮູບແບບໃດເທົ່ານັ້ນເອງເນາະ. ແລ້ວມາເບິ່ງວ່າ ມື້ນີ້ ຖ້າອາຍຸ 25 ປີ ປະສົບຜົນສຳເລັດໃນຊີວິດ ສາມາດຢຸດນະ ແຕ່ມີເງິນເດືອນລະ 100 ລ້ານ ຫຼື ຫຼາຍສິບລ້ານ ຈາກຊັບສິນເປັນຕົວສ້າງເງິນເດືອນລະ 100 ລ້ານ. ທ່ານລອງຈິນຕະນາການ ແລະ ລອງຄິດເບິ່ງວ່າ ຊີວິດຈະມີຄວາມສຸກຂະໜາດໃດ? ລົດທີ່ຂີ່, ເຮືອນທີ່ຢູ່ ຫຼື ເສື້ອຜ້າທີ່ໃສ່ເນາະ, ສັງຄົມທີ່ໄປເນາະ. ເຮົາສາມາດເອົາເວລາຈາກ 25 ປີຈົນຈຳ 60 ປີ ເປັນເວລາໄປໃຊ້ຊີວິດທ່ຽວຮອບໂລກ, ຢາກເຮັດຫຍັງກະເຮັດໃນສິ່ງທີ່ເຮົາມັກເນາະ. ລະຫວ່າງມື້ນີ້ທ່ານມີສອງທາງເລືອກ ຄືວ່າ ໜຶ່ງ ທ່ານໃຊ້ເວລາຫາເງິນທັງຊີວິດ ຖ້າເຮົາເອົາແຮງແລກເງິນ, ແຕ່ຖ້າມື້ນີ້ເຮົາມາສ້າງຊັບສິນ ເຮົາກໍຈະເປັນຄົນໜຶ່ງທີ່ໃຊ້ເວລາ 5 ປີ 10 ປີ ແລະ ທີ່ເຫຼືອເຮົາຈະເອົາເວລາທີ່ເຫຼືອໄປໃຊ້ຊີວິດ. ຢູ່ທີ່ໂຈດຂອງທ່ານວ່າມື້ນີ້ຕົວທ່ານເອງຢາກຈະເປັນແບບໃດ ແລະ ຢາກຈະມີວິຖີຊີວິດແບບໃດເນາະ. ທຸກວຽກທຸກອາຊີບລ້ວນແລ້ວແຕ່ໃຫ້ຄຸນຄ່າ, ແຕ່ ພຽງແຕ່ວ່າມັນສາມາດຕອບໂຈດໃນສິ່ງທີ່ຕ້ອງການຫຼືບໍ່. ລະຫວ່າງແບບທີໜຶ່ງກັບແບບທີສອງ ທຸກທ່ານຢາກໄດ້ແບບໃດກໍສາມາດເລືອກໄດ້. ແຕ່ຖ້າທ່ານຕ້ອງການຢາກມີລາຍໄດ້ຊ່ອງທາງແບບທີສອງ ເຊິ່ງເຂົາເອີ້ນຊ່ອງທາງນີ້ວ່າ ຄົນ 5% ເນາະ ທີ່ເຮັດຊ່ອງທາງນີ້. ການສ້າງລາຍໄດ້ແບບນີ້ເຂົາເອີ້ນວ່າເປັນການສ້າງແບບ passive income. ການສ້າງສຳເລັດທີ່ສຳເລັດແລ້ວສຳເລັດເລີຍ, ສ້າງສຳເລັດແລ້ວສຳເລັດເລີຍ, ສາມາດຢຸດໄດ້ແຕ່ລາຍໄດ້ບໍ່ຢຸດ. ຖ້າທ່ານເປັນຄົນໜຶ່ງທີ່ມີມຸມມອງຢາກຈະມີ passive income ເນາະ, ດຽວມື້ນີ້ທ່ານຈະໄດ້ມາຮຽນຮູ້ໃນວິດີໂອຕໍ່ໄປຂອງຂ້າພະເຈົ້ານະ ຫຼື ທ່ານສາມາດຕິດຕາມໄດ້ໃນວິດີໂອຕໍ່ໄປເລີຍ, ເພາະໃນວິດີໂອຕໍ່ໄປຈະບອກວ່າ ການທີ່ຈະສ້າງ passive ໄດ້ມັນມີຫຍັງແດ່ ແລະ ວຽກໃດທີ່ຈະສາມາດສ້າງ passive ໃຫ້ທ່ານໄດ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.